ພີ່ນ້ອງເອີຍ. ເພາະທີມງານເພິ່ນປັ່ນເຂົ້າ ພີ່ນ້ອງເອີຍ ກຳລັງຂົນເຂົ້າມາຮອດບ້ານຮອດເຮືອນ. ໄດ້ຈັກສອບປີນີ້? ຈັກເດ ປະມານ70 ປາຍ 80. ໂອ້ ໄດ້ຫຼາຍເນາະ. ໄດ້ 70 ປາຍ 80 ປາຍ ເພິ່ນວ່າ ພີ່ນ້ອງເອີຍ ຖືວ່າບໍ່ທຳມະດາເດ້ເນາະ. ໂທ້ ພີ່ນ້ອງເອີຍ ໄປເປັນເສຍເຂົ້າແລ້ວໄດ໋ບັດນີ້ເນາະ. ໂທ້ ພີ່ນ້ອງເອີຍ. 70 ປາຍໄລ່ ຈອດຢູ່ຫັ້ນແລ້ວ ຈອດຢູ່ຫັ້ນແລ້ວ. ເປັນຕາຊິເປັນເຂົ້າເປັນອອກບໍ່? ປາໂຕ ພີ່ນ້ອງເອີຍ. ຂົນເຂົ້າມື້ນີ້ພໍດີສີ່ຫຼັງລົດ ພີ່ນ້ອງເອີຍ ສີ່ຫຼັງລົດຕອກໆ ພີ່ນ້ອງເອີຍ. ປາໂຕ ຖືວ່າເພິ່ນກະໄດ້ເຂົ້າຫຼາຍເດ້ເນາະ ພີ່ນ້ອງເນາະ. ໄປ ພີ່ນ້ອງ ໄປເບິ່ງເລົ້າເຂົ້າເພິ່ນເລີຍ ພີ່ນ້ອງເອີຍ ທຳພິທີເນາະ ເອົາເຂົ້າຂຶ້ນເລົ້າ ພີ່ນ້ອງເອີຍ. ປາໂຕ ຊ້ອນເຂົ້າເພິ່ນ ພີ່ນ້ອງເອີຍ ໄດ້ຫຼາຍສອບຫຼາຍເປົາຂະໜາດ ພີ່ນ້ອງເອີຍ. ມຸມທິວທັດເພິ່ນ ພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນ. ປາໂທ້ ພີ່ນ້ອງເອີຍ ຍັງທຳພິທີ ຊິເອົາເຂົ້າຂຶ້ນເລົ້າ ພີ່ນ້ອງເອີຍ ເຈົ້າຂອງເພິ່ນ. ມັນບໍ່? ໂທ້ ມາພໍ ພໍ່ແມ່ພີ່ນ້ອງເພິ່ນປັນເຂົ້າມື້ນີ້ ກໍເລີຍວ່າເອົາຄລິບມາຝາກມາຕ້ອນພີ່ໆນ້ອງໆເຮົາໄດ້ຮັບເບິ່ງຮັບຊົມພາບບັນຍາກາດ ວິຖີຊີວິດເຂດລາວໃຕ້ ພີ່ນ້ອງເອີຍ ໃນຊ່ວງໄລຍະເດືອນ 12 ພີ່ນ້ອງເອີຍ ພາກັນ ບໍ່ທັນ ປັນເຂົ້າປັນນ້ຳ ພີ່ນ້ອງເອີຍ. ໂທ້ ຊ່ຳຊິກິນ ເຈົ້າພາບເພິ່ນ ເຈົ້າພາບເນາະ ເຈົ້າພາບ ເຈົ້າບ້ານ ເຈົ້າເຮືອນເພິ່ນ ພີ່ນ້ອງເອີຍ ຊ່ຳຊິກິນເຂົ້າເນາະ ປີນີ້ເນາະ 80 ສອບ ພີ່ນ້ອງເອີຍ ລວມທັງ ລີບຕາວເນາະ ກໍຖືວ່າເຮົາຕາວລີບ ພີ່ນ້ອງເອີຍ ນີ້ໄດ້80 ຍັງນີ້ ບໍ່ເພິ່ນຮັກດອກ ມາເລີຍ ງານສຸດທ້າຍແລ້ວໄດ໋ນີ້ເນາະ ງານສຸດທ້າຍ ທ້າຍສຸດແລ້ວໄດ໋ນີ້ ມື້ນີ້ນີ້ ທີມງານເພິ່ນ ເພິ່ນວ່າ ປີນີ້ ພີ່ນ້ອງເອີຍ ໃກ້ຈະໄດ້ອວຍໜ້າອວຍຕາ ລົງສູ່ສວນເຜືອກສວນມັນ ພີ່ນ້ອງເອີຍ. ປາໂທ້ ຈັກສະອອນເນາະ ສີ່ບໍ່? ຫຶ? ສີ່ລົດບໍ່? ສີ່ລົດ ປອກສາມ ອັນໜຶ່ງ ສະບາຍສີ ປາຄັນເອົາມາໂປະພຸ້ນແຫຼະ ເອີ ຈັກ ຈັກ ຊາວອັນກະ ສິບປາຍ ເຂົາເລີກເຂົາຫຼຽນທີ່ຊ່າງ ເຂົາມີເຂົາຫຼຽນ ຖອກນຳເນາະ ປາໄວ້ເປັນສອບນຳ ມີສຳບາຍ ເອົາໄປສີ ພີ່ນ້ອງເອີຍ ປາໂທ້ ໄດ້ເຂົ້າເຕັມເລົ້າ ປີນີ້ນີ້ຊ່ຳຊິຂາຍນະຫຼອກເນາະ ໂອ້ຍ ເອີ ເສດຖີເຂົ້າເມືອງລາວເນາະຫຼອກ. ຮ້ອນເດ້ ຮ້ອນບໍ່? ເຈົ້າບໍ່ຈົ່ງຮູ້ແດ່ເດ້. ບໍ່ຈົ່ງຮູ້ ກໍຍັງໝູຫຼັກ. ເອົ້າ ຍາມເຮົາບໍ່ໄດ້ຂຶ້ນເລົ້າ ເຮົາກໍອັດໄວ້ເນາະ. ມັນບໍ່ແມ່ນແຕ່ຄົນທີ່ຂຶ້ນ ນົກໜູ. ຈ້າ ໂທ້ ແຂງແຮງເນາະ ເບົາລິງເພິ່ນ ພີ່ນ້ອງເອີຍ. ໂທ້ ມີແຕ່ຂົ້ວກາມປຶກໆເນາະ ຖືວ່າບໍ່ທຳມະດາ ພີ່ນ້ອງເອີຍ. ຄັນລົດໜຶ່ງ ຖືວ່າສຳເລັດເນາະ. ມີເລນຄັກແນ່ອີກເນາະ. ສະຖານທີ່ຄັບແຄບ ພີ່ນ້ອງເອີຍ ເອົາລົດໄວ້ ລົດມັນກະຍາກແນ່ເນາະ. ຖ້າບໍ່ຊຳນານນີ້ກະ ໂອ້ເນາະ ຄຶດຍາກຍ້ອນແຫຼະ ພີ່ນ້ອງເອີຍ. ປີກາຍບໍ່? ປີນີ້ ປີນີ້ໄດ້ 83. ໂທ້ເນາະ ຖືວ່າບໍ່ທຳມະດາເນາະ ສ່ຳຊິຂາຍ. ໂອ້ຍ ເປັນແອັດໃຫ້ບໍ່ໄດ້ເດີ ເປັນແອັດໃຫ້ບໍ່ໄດ້ລະ ພີ່ນ້ອງເອີຍ. ພໍ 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 ພໍ. ເອົາເຕະເຂົ້າທັນເບິດ ຍັງເດ້ຄົນ ຍັງຈັກອີກເດ້ ຍັງໄປສົ່ງຈັກກ່ອນ ເຂົ້າໄປສົ່ງຈັກໄປ. ໄປ ຂຶ້ນແບກບໍ່? ຂຶ້ນແບກກໍ ໂອ້ ເຂົາເຕະ ໂດຍເຕະ FC ໂດຍ ແບກເຂົ້າ ເຂົ້າເລົ້າ ໄປ ແບກຂຶ້ນ ແບກຂຶ້ນ ເຂົ້າເລົ້າ ວ່າຊັ້ນຕິ ໄດ້ 70 ສອບ. 83 ສອບ. ແນ່ ໂອ້ 70 83 ໂອ້ ສະຫຼຸບບັ້ນທ້າຍເພື່ອຕ່າວເຂົ້ານຳແດ່ ບອກເພິ່ນວ່າຕ່າວເຂົ້ານຳແດ່ ໄດ້ຄ່າ ໄດ້ນຳເຂົ້າຕ່າວນຳແດ່. 30 ໄດ້ຢູ່ນີ້ 40 ຢູ່ເຊກອງ 25 60 ວ່າທີ່ ມີການແຊວກັນອີກເນາະ ພີ່ນ້ອງເນາະ. ຖືວ່າບໍ່ທຳມະດາເນາະ. ປາໂຕ ພີ່ນ້ອງເອີຍ ທ່າມກາງບັນຍາກາດແດດຮ້ອນຈັດເນາະ ພີ່ນ້ອງເນາະ ມື້ນີ້ເນາະ. ຖືວ່າຕອນນີ້ກະ 11 ໂມງ ພີ່ນ້ອງເອີຍ ຖືວ່າ 11 ໂມງ ມາຮອດເຮືອນເປັນທີ່ຮຽບຮ້ອຍເນາະ. ກະຖືວ່າໄວເຕີບເນາະ ທີ່ວ່າເພິ່ນປັ່ນເຂົ້າປັ່ນນ້ຳ ພີ່ນ້ອງເອີຍ. ປາໂທ້ ຖາມເບິ່ງ ບໍ່ແຫຼະ ມັນບໍ່ມີແນວດອກ ມີແລ້ວ ເຂົາແນວຢູ່ເທິງ. ເບິ່ງເດີ ມີແນວ ເອົາລົງຕິ ບໍ່ປະ ເອົາມາປະວ່າ ເຂົາບໍ່ໄດ້ໝາຍບໍ່? ອ້າວ ບໍ່ໝາຍຈະໄດ້ຊິຮູ້ຈັກ. ເຂົາມັນບໍ່ໄດ້ກົດຄືເຂົາເລົ່າ ປາດເລີຍ ໄດ້ມັດສອງອັນແມ່ນແນວແລ້ວ ຕີຈັກເອງ ແນວນີ້ຫັ້ນ ໃສ່ສອບມາ. ແມ່ນ ຂາວເນາະ ແມ່ນຄັນແນວ ເຂົາຈະບໍ່ຢາມັນ ຫຼາຍເທົ່າແຫຼະ ຕີຈັກເອງຈັກອື່ນກໍຕາມ. ເຂົາບໍ່ປົນບໍ່? ຄັນເຂົາບໍ່ປົນກໍໄຄຢູ່. ເອັນ ເອັນ ສົງໄສໄປອາບນ້ຳເລີຍ. ປະຕູມັນຈໍເດ້. ເປີດດູເລີຍກໍໄດ້. ໄປຍັງ ມັນຕ່ຳນັ້ນນີ້ ເຈັບແອວນະ ເຈັບບໍ່? ເຈັບແອວອີກ. ເຫັນບໍ່? ຂອງແທ້. ມີບໍ່ຊຸບບໍ່ຊອກ ບໍ່ໄດ້ລາກະຊ່າງ. ແທ້. ຂອງແທ້ 100%. ເອີຍ ຈັກບາດສັ່ງເຂົາຂາຍ 600,000 ເຂົາຊື້ໄວ້ ຈັກມັນເກົ່າແລ້ວໃດ ເກົ່າກວ່ານີ້ອີກ. ໃສ່ແວ່ນຊຸບ ໃສ່ແວ່ນຊຸບໃໝ່ ບໍ່ໄດ້ຊຸບບໍ່ຊອກ. ໂອ້ຍ ມັນຊຶມໝົດແລ້ວຕອນນັ້ນນະ ຊ່ວງອອກໝົດຕາມຊ່ວງ ອອກໝົດເລີຍ ໃສ່ຊ່ວງໃໝ່ເນາະ ຊື້ໃສ່ ກະຕ່າງຄຸນລະພາບເຮົາໃສ່ ແຕ່ໃສ່ກໍໃສ່ ບໍ່ທັນໄດ້ຊອບໄປເຊາະຫັ້ນເດ້ ຖ້າຈະມີຢູ່ກະດົກ. ແຕ່ວ່າອັນນີ້ລົດ ລົດອີ່ຫຍັງເຂົາເອີ້ນວ່າ ອາທີເນາະ ອາທີໄທແຫຼະ ອາທີໄທຂອງແທ້ພີ່ນ້ອງເອີຍ ຂົນເຂົ້າມາມື້ນີ້ ລົດຂອງຍີ່ຫໍ້ອາທີພີ່ນ້ອງເອີຍ ຂອງນຳເຂົ້າມາຈາກປະເທດໄທພີ່ນ້ອງເອີຍ ລົດອີແຕນອາທີພີ່ນ້ອງເອີຍ ໂທ້ ພີ່ນ້ອງເອີຍ ຕິດອອກນີ້ ເອົາລົດມາ ເອົາລົດຕອນມາອີກ ເອົາ ໄປຕໍ່ ຕິດອອກໂລດເດີ ເຂົ້າໃສ່ນ້ຳ ບໍ່ໃຫ້ເຂົາຂັບ ຕິດໃຫ້ໝູ່ ໄປ ເອົາລົດຕອນມາ ປະເບິ່ງນີ້ເດີ ໄປພີ່ນ້ອງເອີຍ ກ່ອນອື່ນກໍກາບຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ມາເບິ່ງສາລະເນື້ອຫາທີ່ວ່າສາວໜູນານຳມາສະເໜີໃຫ້ ນຳມາຝາກມາຕ້ອນໃຫ້ພີ່ໆນ້ອງໆເຮົາໄດ້ຮັບເບິ່ງຮັບຊົມເນາະ ພີ່ໆນ້ອງໆເຮົາ ຝາກເປັນກຳລັງຈິດກຳລັງໃຈໃຫ້ສາວໜູນາເດີ ພີ່ນ້ອງເຮົາ ຈັ່ງໃດກະຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເພິ່ນເນາະ ທີ່ສະໜັບສະໜູນຊ່ອງນ້ອຍໆສາວໜູນາ ພີ່ນ້ອງເອີຍ ຂໍໃຫ້ຜູ້ໃຫຍ່ໃຈບຸນເພິ່ນຈົ່ງມີສຸຂະພາບທີ່ເຂັ້ມແຂງ ແຂງແຮງເນາະ ເຮັດສ້າງອັນໃດກໍໃຫ້ປະສົບຜົນສຳເລັດເດີເນາະ ໄປພີ່ນ້ອງເອີຍ ພໍ້ກັນໃໝ່ຄລິບຕໍ່ໄປເດີ ພີ່ນ້ອງເຮົາ.